ຄົນເຮົານະ ຄັນວ່າມັນມີວິໄນກັບຕົນເອງ ມັນໄປເຮັດໄປເລີຍກໍມີໂອກາດທີ່ຈະສຳເລັດ. ສຳລັບຄລິບນີ້ທຸກຄົນກໍຈະມາເວົ້າເຖິງການສ້າງວິໄນໃຫ້ກັບຕົນເອງ, ບໍ່ວ່າຈະເປັນການເທຣດ ຫຼືວ່າການທີ່ເຮົາມີເປົ້າໝາຍ ຢາກເຮັດສິ່ງໃດສິ່ງໜຶ່ງ, ຢາກໄດ້ສິ່ງໃດສິ່ງໜຶ່ງ. ຄຳວ່າວິໄນ ນິຍາມສຳລັບຂ້ອຍ ເປັນການເຮັດສິ່ງໃດສິ່ງໜຶ່ງທີ່ເຮັດຊ້ຳແລ້ວຊ້ຳອີກ, ເຮັດຈົນກວ່າມັນຈະສຳເລັດ. ເຮັດຊ້ຳຄືເກົ່າ, ເຖິງແມ່ນວ່າອາລົມຄວາມຮູ້ສຶກມັນຊິບໍ່ຢາກເຮັດ, ເຮົາກໍຕ້ອງເຮັດມັນ. ຄັນວ່າເຮົາຄິດຂີ້ຄ້ານລະ ບໍ່ເຮັດລະມື້ນີ້ ໄປລະ ບໍ່ເປັນໄປຕາມແຜນຕາມລະບົບລະເນາະ. ອັນນີ້ນີ້ເອີ້ນໄດ້ວ່າຂາດວິໄນ, ເຮັດຫຍັງກະບໍ່ມີໂອກາດທີ່ຈະສຳເລັດ. ການທີ່ຈະສ້າງວິໄນໄດ້ເນາະ ໄດ້ແທ້ໆ ເຮົາຕ້ອງມີ ທຳອິດນີ້ ມີເປົ້າໝາຍໃຫ້ມັນຊັດເຈນກ່ອນ. ຄືເຮົາສ້າງວິໄນຂອງເຮົາເອງນີ້ນະ ເພື່ອທີ່ຈະໃຫ້ໄປເຖິງເປົ້າໝາຍນັ້ນນະ ເຮົາຕ້ອງເຫັນພາບເປົ້າໝາຍນັ້ນໃຫ້ມັນຊັດເຈນ. ເຫັນວ່າມັນມີຄຸນຄ່າ, ມັນມີຄວາມສຳຄັນຫຼາຍສຳລັບເປົ້າໝາຍນັ້ນ. ເຮົາຢາກໄດ້ມັນແທ້ໆ, ຢາກໄດ້ຈົນບາງເທື່ອອົດເຂົ້າອົດນ້ຳ, ອົດຫຼັບອົດນອນເພື່ອມັນໄດ້, ຍ້ອນວ່າເປົ້າໝາຍນັ້ນນະ ມັນສຳຄັນກັບເຮົາຫຼາຍ. ເຮົາຢາກສຳເລັດກັບມັນແທ້ໆ, ຢາກສຳເລັດກັບມັນອີ່ຫຼີ ວ່າຊັ້ນຊະ. ອັນດັບໜຶ່ງໃຫ້ເຮົາມີເປົ້າໝາຍທີ່ຊັດເຈນ. ຍົກຕົວຢ່າງໃສ່ການເທຣດເດີ້, ບໍ່ໄດ້ໝາຍຄວາມວ່າຂ້ອຍຈະໂອຍວ່າການເທຣດດີ ຫຼືວ່າອາຊີບເປັນເທຣດເດີມັນດີ, ບໍ່ແມ່ນເດີ້ເນາະ. ໃນປັດຈຸບັນຂ້ອຍເທຣດຢູ່ ແຕ່ວ່າຄວາມສ່ຽງມັນສູງຫຼາຍເນາະ, ຂ້ອຍກໍບໍ່ໄດ້ແນະນຳ ຫຼືວ່າຊັກຊວນໃຫ້ທຸກຄົນມາເທຣດ ມາລົງທຶນຕາມແຕ່ຢ່າງໃດດອກເນາະ. ເປັນພຽງການຍົກຕົວຢ່າງໃສ່ຊີວິດຈິງຂອງຂ້ອຍ ທີ່ຂ້ອຍເທຣດ, ຂ້ອຍສ້າງວິໄນໃຫ້ກັບຕົນເອງ. ຂ້ອຍຕັ້ງເປົ້າໝາຍວ່າຈະເກັບກຳໄລມື້ລະ 10%, ມື້ລະ 5% ຂອງຕົ້ນທຶນ ໃຫ້ມັນໄດ້ເບິດເດືອນ. ແລະ ຄັນວ່າພອດຂ້ອຍລົບ, ຂ້ອຍລົບ 10%, ລົບ 20% ຕໍ່ມື້ແລ້ວ, ຂ້ອຍກະພັກໃຫ້ໄດ້ເນາະ. ອັນນີ້ຄືການທີ່ວ່າຂ້ອຍມີເປົ້າໝາຍລະ. ຕໍ່ມາອັນດັບທີສອງ, ຫຼັງຈາກທີ່ເຮົາມີເປົ້າໝາຍທີ່ຊັດເຈນແລ້ວ, ແຜນການຂອງເຮົາກໍຕ້ອງຊັດເຈນ ສຳລັບການເທຣດ ຫຼືວ່າການເຮັດທຸລະກິດອີ່ຫຍັງຕ່າງໆ ຫຼືວ່າອາດຈະມີເປົ້າໝາຍໃນການຢາກອ່ານໜັງສື, ເປົ້າໝາຍຢາກເກັບເງິນໃຫ້ໄດ້ 20 ລ້ານ 100 ລ້ານ ກໍວ່າກັນໄປເນາະ. ໃນເມື່ອເຮົາມີເປົ້າໝາຍແລ້ວ, ແຜນຕ້ອງລະອຽດຊັດເຈນ. ແຜນຂອງເຮົານີ້ຕ້ອງລິດອອກມາໃນອາທິດໜຶ່ງ, ໃນມື້ໜຶ່ງເນາະ. ຄືອາດຈະມີເປົ້າໝາຍເປັນລາຍເດືອນ ຫຼືວ່າອາດຈະເປັນປີ. ຄັນວ່າເຮົາສາມາດຕັ້ງເປົ້າໝາຍໃຫ້ກັບຕົນເອງໄດ້ໄລຍະຍາວ, ເຫັນພາບແບບຊັດເຈນ, ອັນນີ້ແຮ່ງເປັນການດີເລີຍ. 5 ປີ 10 ປີ, ເຮົາຢາກມີຫຍັງ, ເຮົາຢາກໃຊ້ຊີວິດແບບໃດ, ຢາກເປັນຄົນແບບໃດ, ມື້ນີ້ເຮົາຊິເລີ່ມປູກນິໄສອີ່ຫຍັງໃຫ້ກັບຕົນເອງ ເພື່ອທີ່ຈະໃຫ້ເຮົາເປັນຄົນທີ່ເຮົາວາດພາບໄວ້ໃນອະນາຄົດອີກ 5 ປີ 10 ປີ. ອັນນີ້ກະຕ້ອງລອງເບິ່ງດູເນາະ. ຖ້າงั้ນມື້ນີ້ແຫຼະ ແຜນຂອງເຮົາ, ຄົນເຮົາມີ 24 ຊົ່ວໂມງຄືກັນ, ມື້ໜຶ່ງມີ 24 ຊົ່ວໂມງຄືກັນ. ຢ່າບອກແຕ່ວ່າ ຕົວເອງບໍ່ມີເວລາ, ມື້ນີ້ບໍ່ມີເວລາ, ມື້ອື່ນບໍ່ມີເວລາ, ບໍ່ມີເວລາເຮັດຫຍັງເລີຍ. ທີ່ຈິງຄົນເຮົາມັນກໍມີເວລາ 24 ຊົ່ວໂມງຄືກັນ. ເວລາເສຍໄປເອົາຄືນມາບໍ່ໄດ້. ເວລາເປັນສິ່ງດຽວທີ່ເຮົາບໍ່ສາມາດທີ່ຈະຍ້ອນກັບໄປແກ້ໄຂອີ່ຫຍັງໄດ້. ຄັນມັນໄດ້ຜ່ານໄປແລ້ວ, ຄົນເຮົາມີເວລາ 24 ຊົ່ວໂມງຄືກັນ. ມັນຢູ່ທີ່ການຈັດລະດັບຄວາມສຳຄັນໃນແຕ່ລະມື້ ວ່າເຮົາຊິເຮັດຫຍັງ, ອີ່ຫຍັງທີ່ມັນສຳຄັນແທ້ໆ. ຖ້າงั้ນເປົ້າໝາຍຂອງເຮົາ, ເຮົາວາງແຜນມາ, ເຮົາຕ້ອງຈັດໃສ່ລະ, ຕົວໃດທີ່ມັນສຳຄັນ, ຕົວໃດທີ່ເຮົາຊິເຮັດກ່ອນ, ຕົວໃດທີ່ເຮົາຊິເຮັດຫຼັງ, ເຮັດຕົວນີ້ກ່ອນເນາະ. ແບ່ງເວລາ, ເວລານອນບໍ, ເວລາກິນເຂົ້າອາບນ້ຳອີ່ຫຍັງກະ ເຮີແບ່ງດີໆ. ຄືເວລາໃນການເຂົ້າເທຣດຂອງເຮົາ, ມື້ໜຶ່ງຊິເທຣດຈັກຮອບ, ຮອບລະຈັກຫຼຽນ, ຊິໃຊ້ຕົ້ນທຶນເທົ່າໃດ, ຊິໃຊ້ເທັກນິກໃດທີ່ເຮົາຖະໜັດ, ກຣາຟມັນເປັນແບບນີ້, ຊິເດີນເງິນແບບໃດ, ຊິບໍລິຫານທຶນຈັ່ງໃດ. ອັນນີ້ເນາະ ໃນການວາງແຜນການເທຣດຂອງເຮົາຕ້ອງມັນຊັດເຈນ. ແລະ ໂຕຕໍ່ມາ ການຈັດສັນ. ການຈັດສັນທຸກຢ່າງ ຖ້າໃຊ້ປຽບທຽບໃສ່ການເທຣດ ກໍຄືການຈັດການຄວາມສ່ຽງ ຫຼືວ່າຈັດການເງິນຂອງເຮົາ. ທຸກອໍເດີທີ່ອອກໄປ ເຮົາຕ້ອງຄຳນຶງເຖິງຄວາມສ່ຽງທີ່ຈະຕາມມາ ແລະ ອໍເດີນີ້ເຮົາຈະໄປໄມ້ລະເທົ່າໃດ ອໍເດີລະເທົ່າໃດ ເປັນອໍເດີທີ່ເຮົາບໍລິຫານມາແລ້ວລະບໍ່? ຂ້ອຍນີ້ໃຫ້ຄວາມສຳຄັນຫຼາຍກັບການບໍລິຫານຈັດການໃນການລົງທຶນບໍ ຫຼືວ່າການໃຊ້ຊີວິດໃນແຕ່ລະມື້ ຂ້ອຍກະພະຍາຍາມຈັດການ ກະບໍ່ໄດ້ເອີ້ນວ່າເລີດເລີເພີເຟັກເບິດທຸກຢ່າງ ບໍ່ແມ່ນ. ຂ້ອຍພະຍາຍາມປັບ ພະຍາຍາມປັບແກ້ຕົນເອງ. ເຮັດແບບນີ້ລະມັນເວີກ ເຮັດແບບນີ້ລະມັນບໍ່ເວີກ ເຮົາກໍຕ້ອງໄດ້ປັບ. ຄືການບໍລິຫານຕົ້ນທຶນຂອງຂ້ອຍໃນການເຂົ້າອໍເດີໃນແຕ່ລະໄມ້ ຂ້ອຍບໍລິຫານມາໄມ້ທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ຂ້ອຍຈະເດີນແບບນີ້ ແບບນີ້ ແບບນີ້ ຕົ້ນທຶນເທົ່ານີ້. ຫຼັງຈາກທີ່ເຮົາຈັດການດີແລ້ວນີ້ ໂຕຕໍ່ມາ ມັນຢູ່ທີ່ການເບິ່ງທີ່ອາລົມເນາະ ວ່າເລື່ອງການເທຣດນີ້ ອັນນີ້ນີ້ຂາດບໍ່ໄດ້ ຂາດບໍ່ໄດ້ເລີຍ. ຄັນວ່າອາລົມເຮົາຮ້ອນ ເຮົາເກີດຄວາມໂລບອີ່ຫຍັງລະ ເອີ້ນວ່າລົ້ມເຫຼວກັບການເທຣດເລີຍເນາະ. ຖ້າงั้ນນີ້ ໂຕນີ້ສຳຄັນທີ່ສຸດ. ຖ້າຢາກເປັນຄົນທີ່ມີວິໄນກັບຕົນເອງແທ້ໆ ທຸກຄົນເນາະ ກະຖ້າທຸກຄົນສາມາດປະຕິບັດໄດ້ສາມຂໍ້ນີ້ ເອີ້ນໄດ້ວ່າລະດັບໜຶ່ງລະ. ຄັນວ່າອົງລວມຕໍ່ໄປກະການຫາຄວາມຮູ້ໃສ່ຕົນເອງໃນທຸກໆມື້ ໂຕນີ້ກະສຳຄັນເນາະ. ອ້າວ ຂ້ອຍເອົາໃຫ້ຂໍ້ທີສີ່ເລີຍ. ຈາກທີ່ມີເປົ້າໝາຍຊັດເຈນ ມີແຜນການທີ່ລະອຽດແລ້ວ ແລ້ວກະມີການບໍລິຫານຄວາມສ່ຽງຫຍັງແລ້ວ ການຮຽນຮູ້ຢູ່ເລື້ອຍໆ ການພັດທະນາຕົວເອງຢູ່ເປັນປະຈຳ. ຕະຫຼາດມັນປ່ຽນແປງໄປທຸກໆມື້ ເຮົາຄວນທີ່ຈະປັບປ່ຽນຄວາມຮູ້ ອັບເກຣດມາຍເຊັດຂອງເຮົາຢູ່ເປັນປະຈຳ. ການຮຽນຮູ້ ຮຽນແລ້ວຮຽນອີກ ບໍ່ວ່າຈະເປັນການຮຽນຮູ້ຈາກປຶ້ມບໍ ຈາກຄລິບຫຼາຍໆຊ່ອງເນາະ ທີ່ເຂົາເຈົ້າເອົາລົງໃຫ້ເຮົາໄປສຶກສາຮຽນຮູ້ເບິ່ງວ່າມັນໂອເຄບໍ່. ເຮົາຕ້ອງໄປປະເມີນເບິ່ງ ຢ່າຟ້າວເຊື່ອເຂົາເຈົ້າເນາະ. ເຮົາຕ້ອງເປັນຄົນທີ່ໄດ້ທົດລອງ ໄດ້ນຳໃຊ້ກັບຕົນເອງ ເຮົາຕ້ອງໄດ້ພິສູດເບິ່ງກ່ອນເດີ້. ທຸກຂໍ້ມູນຄວາມຮູ້ທີ່ເຮົາໄດ້ເກັບກຳ ໄດ້ຮວບຮວມມາ ເຮົາຕ້ອງໄປປະເມີນ ໄປຕັດສິນໃຈດ້ວຍຕົນເອງ. ຕົວນີ້ກະສຳຄັນທີ່ສຸດລະ. ແລະ ຄັນວ່າທຸກຄົນເນາະ ໄດ້ຮຽນຮູ້ແລ້ວເນາະ ຂໍ້ທີຫ້ານີ້ຂ້ອຍໃຫ້ເລີຍ. ຄັນວ່າຢາກມີວິໄນກັບຕົວເອງ ຕ້ອງລົງມື ຕ້ອງລົງມືເຮັດ ລົງມື ລົງມືເທົ່ານັ້ນ. ຄັນວ່າເຮົາຊິເອົາຈົນກວ່າພ້ອມ 100% ແລ້ວຊິລົງມືນີ້ ບໍ່ມີຄຳວ່າເພີເຟັກ ບໍ່ມີຄຳວ່າພ້ອມ ບໍ່ມີຄຳວ່າ 100% ໃຫ້ລົງມືເຮັດເລີຍ ລອງຜິດລອງຖືກກັບມັນ. ຫຼັງຈາກທີ່ລອງຜິດລອງຖືກແລ້ວ ຕ້ອງເກັບກຳ ຕ້ອງເກັບກຳຂໍ້ມູນ ຕ້ອງຈົດ ຕ້ອງບັນທຶກ ເພື່ອເຮົາທີ່ຈະມາປັບປ່ຽນ ຫາວິທີແກ້ ປະເມີນເບິ່ງວ່າມັນເປັນຈັ່ງໃດ ເປັນຈັ່ງໃດ. ຄັນວ່າເຮົາພັດທະນາຕົນເອງໃນແຕ່ລະມື້ ຄືຍົກຕົວຢ່າງວ່າເຮົາອ່ານໜັງສື ເຮົາບໍ່ໄດ້ມີການເກັບກຳອີ່ຫຍັງເລີຍເນາະ ເຮົາອາດຈະລືມໄດ໋. ເພາະຖ້າເປັນໄປໄດ້ ເຮົາຕ້ອງບັນທຶກ ເຮົາຕ້ອງໂນດ ເອົາມາທົບທວນເບິ່ງຄືນ ເອົາມາທຳຄວາມເຂົ້າໃຈເບິ່ງຄືນ. ການເທຣດຄືກັນ ຕົວໃດທີ່ເຮັດໃຫ້ເຮົາເສຍ ຕົວໃດທີ່ມັນຕິດລົບ ເຮົາກໍເອົາມາທົບທວນເບິ່ງຄືນເນາະ. ຕົວນີ້ແຫຼະສຳຄັນທີ່ສຸດ. ອັນນີ້ຄືສິ່ງທີ່ຂ້ອຍເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນມື້ນີ້. ຄັນວ່າຢາກປັບປ່ຽນຕົນເອງ ຢາກເປັນຄົນທີ່ມີວິໄນໃນການເທຣດ ລອງນຳແຕ່ລະຫົວຂໍ້ໃນສີ່ຫ້າຂໍ້ທີ່ຂ້ອຍເອົາມາແບ່ງປັນໃຫ້ກັບທຸກຄົນໄປລອງຄິດເບິ່ງ. ມັນບໍ່ໄດ້ຢູ່ທີ່ວ່າເຮົາເຮັດຫຍັງແລ້ວເຮົາຈະສາມາດທີ່ຈະເປັນຄົນທີ່ປະສົບຄວາມສຳເລັດເລີຍ ບໍ່ແມ່ນ. ເຮົາຕ້ອງເລີ່ມປ່ຽນທັງໂຕຕົນ ປ່ຽນທຸກຢ່າງ ປ່ຽນທາງດ້ານແນວຄວາມຄິດ ປ່ຽນການກະທຳ ປ່ຽນການໃຊ້ຊີວິດໃນແຕ່ລະມື້. ເຮົາຕ້ອງໄດ້ປ່ຽນຕົວເອງຫຼາຍໆຢ່າງ ເພື່ອທີ່ຈະປັບປ່ຽນໂຕຕົນໃຫ້ປ່ຽນຈາກຄົນທີ່ຢູ່ໃນຂ້າງທີ່ລົ້ມເຫຼວ ປ່ຽນມາເປັນຄົນທີ່ສຳເລັດ. ເອີ້ນໄດ້ວ່າປ່ຽນແບບ ເຮົາ ຮົາຕ້ອງປ່ຽນທຸກຢ່າງເນາະ, ບໍ່ໄດ້ໝາຍຄວາມວ່າຊິປ່ຽນຢ່າງໃດຢ່າງໜຶ່ງ, ແຕ່ທຸກຢ່າງມັນຕ້ອງອາໄສໄລຍະເວລາ, ບໍ່ໝາຍຄວາມວ່າຊິປ່ຽນປັບໄດ້ພາຍໃນມື້ໜຶ່ງສອງມື້, ບໍ່ແມ່ນ. ທຸກຢ່າງລ້ວນຜ່ານຂະບວນການສຶກສາຮຽນຮູ້ ພັດທະນາຕົນເອງຢູ່ເປັນປະຈຳ. ຖ້າຊັ້ນເຮົາຕ້ອງຝຶກເປັນຄົນທີ່ມີຄວາມຂະຫຍັນ, ມີຄວາມອົດທົນ, ມີຄວາມໃຝ່ຢາກຮຽນຮູ້ສິ່ງໃໝ່ໆ, ຈະເຮັດໃຫ້ເຮົາເປັນຄົນທີ່ພັດທະນາ ແລະກະຮັບຂໍ້ມູນຄວາມຮູ້ຢູ່ເປັນປະຈຳ. ຖ້າຊັ້ນກະຢ່າເຮັດໂຕຄືເຮົາເປັນຜູ້ຮູ້ ຫຼືວ່າເປັນຄົນທີ່ນ້ຳເຕັມແກ້ວເນາະ, ພະຍາຍາມເປັນຄົນທີ່ເອີ້ນໄດ້ວ່າໝັ່ນສຶກສາ ໝັ່ນຫາຄວາມຮູ້ຢູ່ເປັນປະຈຳເດີທຸກຄົນເດີເນາະ. ໂຕນີ້ຈະເຮັດໃຫ້ເຮົາເປັນຄົນທີ່ພັດທະນາໄດ້ໄວ ແລ້ວກະເກັ່ງ ແລ້ວກະເຕີບໂຕໄດ້ໄວກວ່າຄົນອື່ນໆເນາະ. ຂ້ອຍເອງກະພະຍາຍາມຝຶກຢູ່ເນາະ, ຍັງບໍ່ທັນໄດ້ເປັນຄົນເກັ່ງດອກ, ແຕ່ວ່າພະຍາຍາມຝຶກຢູ່. ໂອເຄທຸກຄົນ, ສຳລັບຄລິບນີ້ວ່າເລື່ອງການສ້າງວິໄນໃຫ້ກັບຕົນເອງ, ກະລອງເອົາໄປທົບທວນເບິ່ງເນາະ ແລະກະຢ້ຳທຸກຄົນເນາະ, ໃນກໍລະນີທີ່ຂ້ອຍຍົກຕົວຢ່າງໃສ່ເຄສການເທຣດ ການລົງທຶນ ມັນມີຄວາມສ່ຽງທີ່ສູງຫຼາຍ. ຂ້ອຍຢາກຈະບອກແບບເອີ້ນໄດ້ວ່າຕັກເຕືອນເລີຍເນາະ, ຄັນວ່າເບິ່ງຕົນເອງເນາະ, ຄັນວ່າບໍ່ເໝາະກັບວົງການນີ້, ບໍ່ມີເງິນເຢັນ, ບໍ່ມີຄວາມຮູ້ອີ່ຫຍັງຕ່າງໆ, ຢ່າເອົາເງິນເຂົ້າໄປເທຣດ ເຂົ້າໄປລົງທຶນເດັດຂາດເນາະ. ຄັນວ່າຄົນອື່ນອາດຈະເວົ້າຈັ່ງຊັ້ນຈັ່ງຊີ້, ໃຫ້ເຮົາໄປທົບທວນເບິ່ງກ່ອນວ່າມັນໂອເຄແທ້ບໍ່. ຖ້າຊັ້ນໃຫ້ເຮົາປະເມີນດ້ວຍຕົນເອງ, ຄວາມສ່ຽງມັນສູງຫຼາຍເນາະ. ທຸກໆການລົງທຶນມີຄວາມສ່ຽງ, ຕົວໃດທີ່ມີຜົນຕອບແທນສູງ, ຄວາມສ່ຽງຍິ່ງສູງ, ຕ້ອງນຳເງິນເຢັນໄປລົງທຶນເທົ່ານັ້ນທຸກຄົນເນາະ. ໂອເຄທຸກຄົນ, ສຳລັບຄລິບນີ້ ຫວັງວ່າຈະເປັນຄວາມຮູ້ເລັກໆນ້ອຍໆໃຫ້ກັບທຸກຄົນ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ, ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໄປ ແລະ ທຸກຄົນຈະໄດ້ຮັບຊົມຄລິບຕໍ່ໄປທຸກຄົນເນາະ. ກົດຕິດຕາມໄວ້ເລີຍ. ຂໍຂອບໃຈທຸກຄົນ.